ພິທີຕ້ອນຮັບຄະນະຜູ້ແທນຂອງໂຄງການໄທກາ ແລະ ຜູ້ຊ່ຽວຊານຂອງສະຖາບັນອາຊີວະສຶກສາການກະເສດ ພາກຕາເວັນອອກສຽງເໜືອ ລົງພື້ນທີ່ຈັດຕັ້ງສູນຮຽນຮູ້ ແລະ ສ້າງວຽກຮ່ວມກັນ ເພື່ອການພັດທະນາກະສິກຳແບບຍືນຍົງ ຕາມແນວທາງຂອງປັດຊະຍາເສດຖະກິດພໍພຽງ. ວັນທີ 16 ທັນວາ 2025 ຢູ່ທີ່ວິທະຍາໄລເຕັກນິກວິຊາຊີບແຂວງບໍລິຄຳໄຊ, ທ່ານ ຄຳແຫວນ ປັນຍານຸວົງ ອຳນວຍການວິທະຍາໄລເຕັກນິກວິຊາຊີບແຂວງ, ຄູອາຈານ ພ້ອມດ້ວຍນັກສຶກສາ ໄດ້ຕ້ອນຮັບຄະນະຜູ້ແທນຂອງໂຄງການໄທກາ ແລະ ທ່ານ ດູສິດ ສະດວກ ຜູ້ອຳນວຍການສະຖາບັນອາຊີວະສຶກສາການກະເສດຕາເວັນອອກສຽງເໜືອ ພ້ອມດ້ວຍຄະນະ ໄດ້ເດີນທາງມາສຳຫຼວດພື້ນທີ່ການຈັດຕັ້ງສູນຮຽນຮູ້ ເພື່ອການພັດທະນາກະສິກຳແບບຍືນຍົງ ຕາມແນວທາງຫຼັກຂອງເສດຖະກິດພໍພຽງ ໃນສາທາລະນະລັດປະຊາທິປະໄຕປະຊາຊົນລາວ ກໍຄືວິທະຍາໄລເຕັກນິກວິຊາຊີບແຂວງບໍລິຄຳໄຊ. ໂອກາດດັ່ງກ່າວ, ທັງສອງຝ່າຍກໍໄດ້ປຶກສາຫາລື ແລະ ນຳສະເໜີແນວທາງໃນການສ້າງສູນພັດທະນາການຮຽນຮູ້, ເຊິ່ງເປັນໂຄງການບຸລິມະສິດຂອງກະຊວງສຶກສາທິການ ແລະ ກິລາ ຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ເພື່ອສ້າງເປັນແຫຼ່ງຮຽນຮູ້ທາງດ້ານທິດສະດີ, ການປະຕິບັດຕົວຈິງ, ການຝຶກອົບຮົມບຸກຄະລາກອນ, ຄູອາຈານ, ການພັດທະນາຄວາມສາມາດດ້ານເຕັກນິກ, ຄວາມຮູ້ທີ່ທັນສະໄໝໃນການຜະລິດກະສິກຳ, ປູກຝັງ ແລະ ລ້ຽງສັດໃຫ້ແກ່ນັກສຶກສາ, ປະຊາຊົນ ແລະ ຜູ້ທີ່ມີຄວາມສົນໃຈ ໃຫ້ສາມາດເຂົ້າມາສຶກສາຮຽນຮູ້ພາຍໃນສູນ, ເຊິ່ງຈະຊ່ວຍປະກອບສ່ວນໃຫ້ແກ່ການສ້າງສາພັດທະນາເສດຖະກິດຂອງແຂວງ, ກໍຄືການສ້າງວຽກງານທຳໃຫ້ແກ່ປະຊາຊົນພາຍໃນແຂວງໃຫ້ເຂັ້ມແຂງ ແລະ ຍືນຍົງ.